ຕອນນີ້ກຳລັງຖ້າ ອັນນ່າ ເຈົ້າສັດທາໃຫຍ່ຜູ້ອຸປະຖຳບ້ານເຮົາມາເບິ່ງບ່ອນທີ່ເກັບມ້ຽນສາງ ທີ່ວ່າກຳລັງສ້າງໃໝ່ເນາະ ເດ້ ຊິເຮັດ storage ໃສ່ນີ້ເນາະ ໃສ່ທຸກອັນນີ້ແຫຼະ ທີ່ວ່າເປັນທິຊູມີຫຍັງເນາະ ກໍຊິເຮັດປະຕູເຂົ້ານີ້ເນາະ ເຮັດປະຕູເຂົ້ານີ້ ແລ້ວກະເຮົາທາງນັ້ນກໍຊິວາງເຊວ ຄັນວ່າມີເຊວວາງກໍຊິວາງ ຄັນບໍ່ວາງກໍຊິເຮັດຮ້ານເປັນເຊວໃສ່. ອັນນີ້ກໍທາງທີ່ດີຂ້ອຍວ່າຫັ້ນກໍບໍ່ແມ່ນເຊວເຫຼັກ ໃສ່ເຊວໄມ້ເປັນ. ກໍວ່າຊິເອົາໄມ້ນີ້ແຫຼະເຮັດທີແລກນະ. ມັນຈັ່ງມັນໄດ້ຫຼາຍ ແລ້ວກໍມີໂຕະເພິ່ນ. ໄດ້ຍິນວ່າຍາເອື້ອຍເອົາມາຫັ້ນ ກໍບາງເທື່ອກໍຊິສັງເກດເບິ່ງ ເອົາມາໄວ້ທາງນີ້ ເອົານັ້ນໄວ້ໃສ່ ອໍ ຢາ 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 ຢາ. ມາໃສ່ກະທາມແລ້ວ ຄືມັນສູງເດ້. ຢາ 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 ທາງນີ້ກໍຊິໄດ້ປັບປຸງຢູ່ທາງຫ້ອງນ້ຳເຮົາ ທາງນີ້ກໍບ່ອນຂາຍເຄື່ອງຄືເກົ່າຫັ້ນລະ. ອັນນີ້ກໍທາງເຮືອນຄົວ ພວກເຮົານີ້ກໍແມ່ອອກແມ່ຕົນ ພວກແມ່ຄົວເຮົານີ້ຮັບຜິດຊອບວຽກງານໜັກດຽວນີ້ນະ. ສະບາຍດີເດີ ສະບາຍດີເດີ. ອັນນີ້ກໍຍາເອື້ອຍຄຳ ອັນນີ້ກໍຍາແມ່ປະທານເພິ່ນ ເອື້ອຍໃຫຍ່ເຮົາເນາະ. ໂອ້ຍ ຈະມາຄືເປັນຕາແພງແທ້ເນາະ. ຜູ້ນີ້ກໍຢູທູບເບີຄືກັນໄດ໋ນີ້ເນາະ ເພິ່ນກຳລັງແຕ່ງກິນຢູ່ນີ້ເນາະ. ສະບາຍດີເດີ ສຸຂີມີໄຊບຸນຄູນເຂົ້າປີນີ້. ນີ້ ຍາເອື້ອຍເພິ່ນ ພາຍາເອື້ອຍເພິ່ນໄປເບິ່ງ storage ແລ້ວກໍໄປເບິ່ງຫ້ອງນ້ຳ. ເພິ່ນເຮັດຫ້ອງນ້ຳນີ້ຫວາ? ຫ້ອງນ້ຳເຮົາເຮັດສາມຫ້ອງຢູ່ຫັ້ນເດ້ ຍັງບໍ່ທັນແລ້ວດອກ ກຳລັງເຮັດຢູ່ນີ້ ຂະຫຍາຍອອກມາສາມຫ້ອງເນາະ. ກໍຍັງບໍ່ທັນແລ້ວ ກໍມາເຮັດກັນທຸກທິດທຸກທິດຢູ່ ຈະມີແຕ່ວັນເສົາອາທິດ. ບ້ານເອື້ອຍກໍຢາກເຮັດບໍ່? ອໍ ໂດຍ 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 ແມ່ນແຫຼະ ແມ່ນແຫຼະ ເຮັດໄວ້ກໍໄດ້ ເພາະວ່າເວລາມີຊຸມມີສຽງ ມີງານແລ້ວກໍ ຖືກ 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 ຖືກ. ເພາະວ່າເດັກນ້ອຍມັນບຸນ ບຸນກັນ ນອນບໍ່ໄດ້ ຍັງວຽນກັນຢູ່. ໂອເຄ ມີໂອກາດຈັ່ງຄ່ອຍໄປລົມກັນລະ ຊິໄປເຮັດ ຊິໄປຊ່ວຍ ຊິໄປຊ່ວຍເນາະ ເນາະ ເນາະ. ຝ່າຍນີ້ກໍແມ່ຄົວ ແມ່ອັນນ່າ ຜູ້ດູແລຮັກສົມຮັກສາ ຜູ້ເຮັດວຽກເກັບງານ ຜູ້ການປຸງແຕ່ງເຮົານີ້ຄືກັນເນາະ. ອັນນີ້ພິເສດເວົ້າອີກເທື່ອໜຶ່ງເນາະ ຂໍຂອບໃຈເດີ ຍາເອື້ອຍແອເດີ ທີ່ບໍ່ຖິ້ມບໍ່ປະວັດເຮົາເນາະ ຕະຫຼອດລາຍການ. ເວົ້າເທື່ອໜຶ່ງ ອັນນີ້ໄອເດຍຊື່ໆເນາະ ເພາະວ່າຕູ້ເຢັນເຮົານະ ປິ່ນເຂົ້າຝາເບິດ ປິ່ນໜ້າເຂົ້າຝາເບິດ ໄຂທາງນີ້ ໃຫ້ອອກມາທາງນີ້ເນາະ ອັນນີ້ໄປ ຈຳເບິດ ແລ້ວເຈົ້າຈະມີເທບ we have space. ມີ space for yeah. ກະທີແລກກະຊິເອົາໄປຝັງນັ້ນໝົດ ແລ້ວເພິ່ນວ່າມັນບັງປ່ອງຢ້ຽມ ມີຫຍັງຫັ້ນນະ ເພິ່ນບໍ່ຕ້ອງການເບິ່ງຢູ່ແລ້ວ ບໍ່ຕ້ອງການເບິ່ງຢູ່ແລ້ວເນາະ. ປ່ອງຢ້ຽມເຮົາກໍໄຂ ເພິ່ນກໍໄຂອອກໃຫ້ເຂົາໄດ້. ໂອເຄ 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 ໂອເຄ. ບໍ່ຕ້ອງການ ເພິ່ນບໍ່ຕ້ອງການ ແລ້ວຮູ້ສຶກມັນຈະງາມ ແລ້ວກໍ and then we have space ເຮົາຍັງມີໄວ້ໂຕະ. Yeah yeah ເຮົາ ມັນລຽນກັນຢູ່ຂ້າງນັ້ນ ມັນກໍສະດວກ ເຮົາເປີດອອກເປີດນັ້ນນະ. ເອົາໃສ່ທາງນັ້ນໄວ້ you can put the middle small one in the middle or two big one up there ຫຼືວ່າສອງອັນໃຫຍ່ທັງຂ້າງກໍໄດ້ whatever. ແມ່ນລະ. ແລ້ວເຮົາວາງຂອງທັງເທິງໄດ້ ເຊວເຫຼັກໃສ່ເທິງນັ້ນ. ແມ່ນ ເຮົາສາມາດເຮັດ ແມ່ນ. ເອົາແນວເກາະ ຕັ້ງເທິງເຮົາເກາະພາເຂົ້າໄດ້. ຖືກຕ້ອງ ຖືກຕ້ອງ. Then you have ສົມມຸດເນາະ ອັນນີ້ມັນຈະຢູ່ທາງນີ້ເນາະ ຕູ້ເຢັນ ແລ້ວເຈົ້າຈະມີ space ເນຍ. ແມ່ນແລ້ວ. ບາງຄົນມາຈະວາງຂອງ ອາດຈະເອົາໄວ້ທາງບັງພວກຢ້ຽມເພິ່ນໝົດ ສາມໜ່ວຍ ໄວ້ທາງນັ້ນໝົດ. ແລ້ວເຮົາຈະ ພວກນີ້ກໍເຮັດສ້າງແລ້ວ ແລ້ວກໍຊິໄປພຸ້ນແຫຼະ ພວກນີ້ນະ ພວກເວລາເຮັດ storage ຕົວນັ້ນແລ້ວ ແລ້ວກໍໄດ້ໄປພຸ້ນ. ອ້າຍ ໄດ້ ໄດ້ຕົວນັ້ນໄດ້ຈ້າ ຈ້າ. ຕົວໃດ? ໝາຍຄວາມວ່າໃດ? ຕົວຫຼາຍໆ ຕົວທາງໃນ. ອັນຖ້ວຍບ່ວງຫັ້ນບໍ່? ຈັ່ງຊີ້ຕົວລະ ມັນເຫດຜົນຂອງມັນ. ໂອ້ ເພິ່ນຊິເອົານີ້ອອກບໍ່? ໄປແລ້ວ ບໍ່ ບໍ່. ບາງສ່ວນ ແບບອັນນີ້ເຮົາເກັບອັນນີ້ນະ ພວກນີ້ນະ ເຮົາຊິເອົາໄປ ອັນນີ້ເຮົາຊິເອົາໄປເກັບໄວ້ນະ. ຈານນ້ອຍ. ໂດຍ ໂດຍ ໂດຍ. ມີຄັນໄດຍັງເຫຼືອຈານນ້ອຍ. ເບິ່ງເດີ ດຽວໄປເອົາອັນນ່າ ຫາຂອງມາເອົາໃຫ້ກ່ອນ ຢື້ບໍ່ເຖິງ. ມື້ນີ້ນ້ອງຈັນສະໄໝ ຄົນພິເສດ ດູແລວັດ ດູແລວາຄືກັນ ທຸກສິ່ງທຸກຢ່າງເພິ່ນເຮັດໄດ້ໝົດເນາະ. ວັດແຊນໂຮເຊ ຝັ່ງນີ້ກໍ ເປັນໂຮງຄົວນ້ອຍໆ ແຕ່ມີຄວາມໝາຍສຳລັບຊາວລາວທີ່ເຂົ້າມາວັດລາວແຊນໂຮເຊ. ອັນນີ້ບັນດາທ່ານກໍຊິຮູ້ໂລດວ່າແມ່ນຫຍັງອັນນີ້ເນາະ. ອັນນີ້ຂະໜົມຄົກບ້ານເຮົາ ທາງຍາເອື້ອຍແອ ທາງຍາເອື້ອຍແຊນດີ້ ທາງຂອງໝູ່ຄະນະເພິ່ນຫັ້ນແຫຼະ ເພິ່ນໄດ້ອອກທຶນອອກຮອນເພື່ອເຮັດທຸກຄັ້ງທີ່ມີບຸນມີທານເກີດຂຶ້ນຢູ່ທີ່ວັດວາຂອງພວກເຮົາເນາະ. ເປັນການໂດເນຊັນເນາະ ເປັນໂຮງທານ. ຂອບອົກຂອບໃຈເດີ ທາງຍາເອື້ອຍແອເດີ ທີ່ວ່າສະໜັບສະໜູນວັດບ້ານເຮົາ. ບຸນບ້ານເຮົາຊ່ອຍເດີ ມາເດີ. ໂດຍ ມາເດີພີ່ນ້ອງເອີຍ ມາພົບກັນໃນແຕ່ລະບຸນແຕ່ລະປາງ ແມ່ນພົບກັນທາງຄົວນ້ອຍໆເພິ່ນ ເປັນການໂດເນຊັນ ເປັນແຈກເນາະ. ຕອນນີ້ຊິພາໄປເລາະຕະຫຼາດນ້ອຍ ບຸນກອງເຂົ້າ ບຸນຄູນເຂົ້າ ວັດແຊນໂຮເຊ. ນີ້ແຫຼະ ຕໍ່ຈາກເຮືອນຄົວເຮົາມານີ້ກໍ ປະໂທ ແມ່ຄ້າຜູ້ນີ້ມີກະໂປງກະເປົາງາມອີ່ຫຼີ. ໄຊແອວນີ້ກໍມີທັງເງິນທັງຄຳ ຂະໜາດໜັກ. ພຸ້ນ ເຄື່ອງປະດັບປະດາ. ລະ ສະບາຍດີເດີ. ຜູ້ໃດສົນໃຈກ່ຽວກັບເຄື່ອງປະດັບມາຈາກປະເທດລາວເຮົາ ກໍຂໍເຊີນມາເດີ. ມື້ບຸນສິນກິນທານປະຈຳວັດລາວແຊນໂຮເຊ ລັດຄາລິຟໍເນຍ ເຮົາກໍຈະມີຕະຫຼາດ ຫຼືວ່າບໍລິການຂາຍເຄື່ອງໃຊ້ຂອງສອຍ. ໂອ້ຍ ງາມຫຼາຍ ອັນນີ້ນ້ອງສາວເຮົາເອົາມາເນາະ. ຜູ້ໃດສົນໃຈກໍໃຫ້ມາເດີ. ມາບໍ່ທັນຄັ້ງນີ້ກໍບຸນຄັ້ງໜ້າກໍໃຫ້ມາໂລດເນາະ. ພົບກັນ. ຖາມກ່ອນເນາະ ແມ່ຄ້າຊື່ຫຍັງເນາະ? ຊື່ມີນາ. ຕິດຕໍ່ເບີໂທສັ່ງສົ່ງໄດ້ບໍ່? ຖ້າວ່າຜູ້ໃດຢາກໄດ້ຢູ່ຕ່າງລັດ ມັນຍັງຕິດຕໍ່ເບີໂທ ມັນຍັງບອກແດ່. ທັກເຟສບຸກເດີ ມີນາຫຼວງສະຫຼາດ. ມີນາ. ເພາະວ່າເຮົາຈະອັບຂາຍຢູ່ເພຈແດ່ ຢູ່ຫຍັງແດ່. ໂອເຄ ໂອເຄ. ເອົາ ພີ່ນ້ອງ ມາທາງນີ້ກໍ ສະບາຍດີ ນ້ອງຢູທູບເບີ. ເພິ່ນກໍມາເປັນປະຈຳຢູ່ ຖ້າຫາກວ່າເມື່ອມີງານຢູ່ບຸນວັດແຊນໂຮເຊເຮົາ ເພິ່ນກໍເຂົ້າມາສະໜັບສະໜູນ. ໂອ້ ສະໜັບສະໜູນ ອ້າຍ ເຈົ້າກໍເອົາແລ້ວແມ່ ສະໜັບສະໜູນລາວ. ໂດຍ ນີ້ມີໄສ້ກອກ ມີໝົກໄຂ່. ມີ ໄດ້ຍິນເຂົາເຈົ້າເວົ້າແລ້ວ ເຮົາບໍ່ເຫັນລາວຈັກເທື່ອຊັ້ນດອກ. ມີແຈ່ວປາບ້ຳ ມີແຄບໝູ ມີກະທຽມ ມີ ເອົາຊ່ອຍລາວແລ້ວແມ່ ແຈ່ວເຈີນີ້ ຜັກຊີ. ເດ້ ເດ້ ຫອມປ້ອມ ຫອມປ້ອມ. ໂອ້ ຕ້ອງໃສ່ເຝີຄັກໄດ້ຫັ້ນ. ອັນນັ້ນເອື້ອຍບົວ ອັນນັ້ນ ເປັນຫຍັງຂາຍຂອງປອມ? ຮະ? ຂາຍຂອງປອມ. ເຂົ້າປອມ ຫອມປ້ອມ ຫອມປ້ອມບໍ່? ຫອມປ້ອມ. ໂອ້ ນຶກວ່າຂອງປອມ. ໂອ້ຍ ນຶກວ່າຂອງປອມຊັ້ນເນາະ. ເພິ່ນສົ່ງຕ່າງລັດໄດ້ເນາະ ຜູ້ນີ້ເນາະ. ມີເບີຕິດຕໍ່ເພິ່ນກໍຕິດຕໍ່ທາງເຟສຂອງເພິ່ນໂດຍກົງກໍໄດ້. ໂທຫາກໍໄດ້ ເບີ 616-919-1139 ເດີ. ໂດຍ ໂດຍ ໂດຍ. ໂຊກໝານເດີ ຂາຍໝານໆເດີ ໃຫ້ກຳລັງໃຈ. ອ້າວ ຫັນມາທາງນີ້ ນີ້ ມື້ນີ້ອາກາດເຢັນເຢັນເນາະ ວັນທີ 14 ເດືອນ 12 ປີ 2025 ວັດລາວແຊນໂຮເຊເນາະ ທຳບຸນຄູນເຂົ້າ ແຕ່ວ່າອາກາດໜາວ ບາງທ່ານເພິ່ນກໍມາຢືນ ຟິງໄຟຫຼິ້ນ. ເອົາ ຕໍ່ໄປກໍຊົມຕະຫຼາດນ້ອຍອີກຮ້ານໜຶ່ງເນາະ. ນີ້ອາຫານລາວໆເຮົານີ້ ແມ່ຄ້າປະຈຳບຸນໄປ. ສະບາຍດີເອື້ອຍຄຳໃບ ສະບາຍດີ. ນີ້ແມ່ຄ້າ. ສະບາຍດີ. ໂອ້ ຄັນວ່າມີແບຣນ ໂອ້ ນີ້ ຈັບຈ່າຍໃຊ້ສອຍໄດ້ດີເນາະ. 240 ເອົາຈັບເອົາໃຫ້ລາວ. ໃນຮ້ານເພິ່ນກໍພີ້ແຫຼະ ເລີ່ມແຕ່ຫົວກະທຽມ ຫົວສີໄຄ ກະທຽມ. ເຮົາຈ່າຍຄຽບໝູເທົ່າຕຸ້ຍນະ 60 ຖົງໄປຈ່າຍລາວ. ອັນນີ້ເຈົ້າເອີ້ນຫຍັງເກາະ ເອື້ອຍບົວ? 240 4 6 24 ໂດຍ ໂດຍ. ສາວບົວ ເຈົ້າເອີ້ນວ່າຫຍັງເກາະ ຂອງປອມ? ຜັກຊີ ຂອງປອມ. ອໍ ຫອມປ້ອມ ຜັກຊີ ຜັກຊີລາວເນາະ. ໂອ້ ປີນີ້ ປີມະເມຍ ມີ ປີກາຍນີ້ສີຟ້າເນາະ. ຈະໄປບູຊາເຂົ້າໃຫ້ຫຼານເຈົ້າ ມີຄ່າຂອງແຫ້ງ ມີໄປທົ່ວໂລກ ໄປທົ່ວໂລກ ຜັກຊີ ໄຂ່ເມືອງຫຼວງນະ ໂອ້ຍ ຜັກສ່ຽນກໍມີເດີພີ່ນ້ອງ ໂອ້ ອອມລາມກະຮອກກໍມີ ນີ້ ລາຄາ 10 ດອນ ບໍ່ແມ່ນເທົ່າ ຫຼາຍໆອັນ ມີຮອດນ້ອງງົວນ້ອງຄວາຍ ໄອ້ນາ ໄອ້ໂອດ ສະບາຍດີ ໄດ້ຂາຍດີຢູ່ບໍ່? ໂອເຄ ອໍ ເພິ່ນນີ້ ຍິງບອກແລ້ວມື້ນີ້ນະ ມາປະຈຳ ເພິ່ນນະ ເພິ່ນມາປະຈຳ ທາງຍາເອື້ອຍແອເພິ່ນກໍມາອຸດໜູນແຕ່ເຊົ້ານີ້ ເດ້ ໃຫ້ເພິ່ນຊີມ ເອົາແມ່ຊີມແມ່ ໂອ້ ສົ້ມປານີ້ ເພິ່ນມັກຊີມ ແຊບເດີ ສົ້ມປາ ນີ້ ຊື້ຂອງເພິ່ນແລ້ວເພິ່ນໃຫ້ຊີມອີກກ່ອນ ຊີມກ່ອນຈັ່ງຊື້ ສຸດຍອດ ສຸດຍອດ ສົ້ມ ມາແມ່ ມາກິນເຂົ້ານຳ ແລ້ວບໍ່ຕ້ອງຈ່າຍເງິນ ສົ້ມປາແຊບເດ້ ອ້າວ ຊີມ ຊີມ ຊີມໂດຍ ຊີມແມ່ພົງ ແຊບ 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 ແຊບເດ້ ລອງເຮັດປາເດ້ ຜັກຊີ ວ້າວ ມີຮອດເສື້ອຜ້າເດີພີ່ນ້ອງເອີຍ ເສື້ອແບບລາວໆເຮົາ ທັງຍິງທັງຊາຍ ແລ້ວກໍມີໄຂ່ ມີຫຍັງຫຼາຍໆອັນເນາະ. ສະບາຍດີເດີພີ່ນ້ອງເຮົາ ສະບາຍດີ ສະບາຍດີ. ເອົາເຈົ້າໄປກຳມະການ ວ່າຂ້ອຍບູຊາເທົ່ານີ້ ແຕ່ຂ້ອຍບໍ່ເອົາຫຍັງ 30 ກ່ອນ ສະບາຍດີນະ. ບູຊາຫຍັງ ບູຊາຫຍັງ ບູຊາຫຍັງ? ເອົາໄປເບິ່ງກ່ອນ ບໍ່ຫ້ອງນ້ຳມັນຈະເວົ້າ ອໍ ເພາະໂມ ພວກເຮົາມີຫຼາຍກິດຈະກຳຢູ່ ທີ່ວ່າສ້າງສາງແດ່ ສ້າງຫ້ອງນ້ຳແດ່ ເອື້ອຍບົວເພິ່ນກໍຍັງ ເອື້ອຍບົວເພິ່ນກໍຫຍັນຂ້ອຍຢູ່ ຫາ ເຈົ້າອອກຫົວຄິດໃຫ້ເຈົ້າຫັ້ນລະມາເຮັດນະ ກະແມ່ນ ກະແມ່ນ ກະໝູ່ຈັບນັອດທຳອິດ ແມ່ນໃຜອອກຄວາມຄິດກັບຜູ້ນັ້ນເປັນ ກໍໄດ້ມາເຮັດວ່າຊັ້ນຊະ ເອົາມາເຮັດທຸກທິດ ແຕ່ວັນເສົາວັນທິດກໍວ່າມາເຮັດກໍໄດ້ເນາະ ບໍ່ວ່າກັນ ແຊບແລ້ວແມ່ນບໍ່? ໂອ້ ທາງຍາອ້າຍຍາລຸງເຮົານີ້ກໍຟິງໄຟຢ່າງໜັກເລີຍຕອນນີ້ ໜາວເວີຍ ໜາວເນາະ ອ້າຍຍັງ ຢ່າຊິໄປອອກອາກາດຜັກຊີເດີ ອອກໄປທົ່ວໂລກແລ້ວນີ້ ອອກໄປທົ່ວໂລກແລ້ວນີ້ ຜູ້ນີ້ນີ້ກໍເພິ່ນອຸປະຖຳວັດລາວຊານໂຮເຊເຮົາບໍ່ໄດ້ຂາດເນາະ ທຸກຄູ່ທຸກຄົນຫັ້ນແຫຼະເນາະ ວ່າຊັ້ນຊະ ເອົາ ຂອບອົກຂອບໃຈທີ່ມາຮ່ວມມາສະໜັບສະໜູນ. ນີ້ແຫຼະບັນຍາກາດລອບໆທີ່ງານບຸນ ທາງອັນນັ້ນກໍທາງເພິ່ນຕັກບາດແຫຼະເນາະ.